300,000. ຖ້າມັນບໍ່ມີກໍຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ລາວກໍຊິໂທມາ ຊຸມເຮົາມາເບິ່ງດິນກໍ ລາວວ່າມາມື້ອື່ນ ລາວບອກປາກະປ໋ອງເສຍ ລາວວ່າ. ຫັ້ນ ລາວໄປໃສຊະຕອນນີ້? ແຕ່ບໍ່ຮູ້ວ່າລາວໄປໃສຕອນນີ້ນະ ໄປອາບນ້ຳ. ປາກະປ໋ອງກໍເສຍອີກ. ປາກະປ໋ອງເສຍຫ້າປ໋ອງລາວວ່າ ມີແຕ່ປາກະປ໋ອງເສຍ. ເພາະວ່າເຮົາເຂົ້າໄປມື້ນັ້ນແຕ່ 12 ໂມງເນາະ ອອກມາກໍຈົນ 4 ໂມງ. ມື້ທີ່ເຮົາໄປເບິ່ງດິນຫັ້ນລະຫວາ? ແມ່ນ ມື້ທີ່ເຮົາໄປເບິ່ງດິນຫັ້ນແຫຼະ. ໂອ້ ກໍໜ້າຊິຂໍເອົາເນາະ. ຖ້າຂໍເພິ່ນໃຫ້ເນາະ. ແມ່ນ ນີ້ມາລັກເອົາແລ້ວມັນກໍບໍ່ຄັກ. ກໍໄດ້ກິນຍາວຫັ້ນແຫຼະ ຖ້າວ່າຂໍ. ໂດຍ ຈັກວ່າຜູ້ອັນມາເອົາດອກໄຟລາວຫັ້ນບໍ່ຈັກ. ຢ້ານຢູ່ ແຕ່ວ່າບໍ່ເຫັນລາວ. ລັກເອົາຂອງລາວໄປເນາະ ບໍ່ປົກໄວ້ກໍຄືເກົ່າ ແນວບໍ່ມີກຸນແຈເນາະ ບ່າວແອນ. ແມ່ນແຫຼະ ປົກໄວ້ກໍນີ້ແຫຼະນີ້ ປົກໄວ້ ແລ້ວປົກພວກໝີ່ລາວໄວ້ແຫຼະ. ກາບສະບາຍດີ ສະບາຍດີພີ່ນ້ອງ FC ເບິດສູ່ຜູ້ສູ່ຄົນ ພໍ້ກັນຄືເກົ່າຄືເດີມກັບຊ່ອງສາວບຸນມາບ້ານເຮົາ. ພໍ້ກັນມື້ນີ້ພີ່ນ້ອງເອີຍ ແວະມາຫາທາງບ່າວສິງອີກກ່ອນ. ບ່າວສິງຄົນໃໝ່ເດ້ພີ່ນ້ອງເອີຍ ບັດນີ້ບໍ່ແມ່ນບ່າວສິງຄົນເກົ່າເນາະ. ມື້ວານນີ້ລາວຕັດຜົມ ປ່ຽນຊົງຜົມໃໝ່. ມື້ນີ້ສາວບຸນກໍເລີຍຊິແວະມາຢ້ຽມຢາມຖາມຂ່າວອີກກ່ອນ ວ່າເປັນຈັ່ງໃດພີ່ນ້ອງເອີຍ ຢູ່ນີ້ບໍ່ ຫຼືວ່າເພິ່ນໄປທີ່ໃໝ່ແລ້ວບໍ່ເນາະ. ມື້ນີ້ມີແດດເດີ ມື້ນີ້ຍ່າງຂ້າມຖະໜົນຫົນທາງກ່ອນ ມິດອອນຊອນແທ້ມື້ນີ້. ຄັກເດ້ ດິນລາວຢູ່ລິມຖະໜົນພີ່ນ້ອງເອີຍ. ມາພໍ້ກັນມື້ນີ້ກະແວະມາພີ້ລະພີ່ນ້ອງເອີຍ. ມີແສງແດດແດ່ຈັກເລັກຈັກນ້ອຍເນາະ. ມື້ນີ້ກະພໍ້ບ່າວແອນຄືເກົ່າພີ່ນ້ອງເອີຍ. ຝາກຕິດຕາມແລ້ວກໍໃຫ້ກຳລັງໃຈແດ່ເດີພີ່ນ້ອງເດີ. ແວະມາຫາບ່າວສິງ. ແມ່ນຫຍັງອັນນີ້? ໝາກໂມເພິ່ນເອົາໃຫ້ເລີຍ ບໍ່ໃຫ້ຕອນເດັກນ້ອຍ. ໂອ້ໂຫ ວ່າລົດບ່າວແອນ ໃສ ຢູ່ຢູ່ບໍ່? ບໍ່ຢູ່ ບໍ່ຢູ່ ຈັກໄປທາງໃດຈ້ອຍ. ອ້າວ ຕັດຜົມໃໝ່ແລ້ວໄປແລ້ວບໍ່? ໂດຍ ສະບາຍດີ. ຈັກໄປທາງໃດ? ເຈົ້າຍັງບໍ່ໄດ້ພໍ້ລາວເລີຍບໍ່? ທາງຂ້ອຍກໍຍັງບໍ່ໄດ້ເຂົ້າມາມື້ນີ້ ເພາະວ່າເຂົ້າມາກະໄປຫາຄຸຍເລື່ອງໄມ້ນະ ໂອ້ ຊິເອົາກະຕ໊ອບໃຫ້ເພິ່ນຫັ້ນແຫຼະ. ເລື່ອງຊິເຮັດກະຕ໊ອບໃຫ້ເພິ່ນ. ໂດຍ ໄດ້ບໍ່? ກະເພິ່ນກໍຍັງຊອກຫາຢູ່ ຍັງບໍ່ທັນໄດ້. ເປັນເສົາຫຼ່ຽມບໍ່ ຫຼືເສົາໄມ້ກົມ? ເສົາກົມທຳມະດານີ້ແຫຼະ ເອົາເສົາໄມ້ແດງມັນຈະງາມ. ເສົາອື່ນກໍມີຢູ່ ມັນຫາກເບິ່ງແລ້ວມັນບໍ່ງາມ ເພິ່ນກໍເລີຍຄິດວ່າໄດ້ເສົາໄມ້ແດງ. ເພິ່ນວ່າເສົາລະ 300,000. ເສົາໄມ້ແດງຈັກແມັດນະ? 3 ແມັດ 50. ໂອ້ ກໍທຳມະດາເດ້. ກະບໍ່ ມັນເປັນໄມ້ແດງເດ້. ໄມ້ແດງມັນເລີຍແພງເນາະ. ແມ່ນ ຖ້າມັນເປັນໄມ້ແບບໄມ້ເນື້ອອ່ອນມັນກໍບໍ່ແພງ. ຄັນວ່າມັນກະຊິຜູ້ໃຫຍ່ເຕີບຢູ່ບໍ່? ສ່ຳໃດ? ໜ້າ 20 ໜ້າ 20. ໂອ້ ໂອ້ ໃຫຍ່ເຕີບເນາະ ໜ້າ 20. ມາແລ້ວເຮັດໄມ້ກົມເລີຍແມ່ນບໍ່? ແມ່ນ ມາແລ້ວກໍເອົາໄມ້ກົມເລີຍ ບາກໄມ້ກົມເລີຍ. ໂອ້ ໄມ້ແດງມັນກະຄັກ. ແມ່ນ ມັນຄັກຫັ້ນແຫຼະ. ເພາະວ່າມັນບໍ່ຄືໄມ້ທຳມະດາ ໄມ້ທຳມະດາກໍຊິບໍ່ຮອດ 300,000 ດອກ. ແມ່ນໆ ບໍ່ຮອດ. ຖ້າວ່າຢາກໄດ້ໄມ້ທຳມະດານີ້ບໍ່ຍາກ ຢູ່ໃສກໍມີ. ແມ່ນ ເພິ່ນຊິຫາໃຫ້ແມ່ນບໍ່? ເອົາໄມ້ແດງວ່າຕິ. ເພິ່ນຊິຫາໃຫ້ ໃນລາຄາ 300,000 ສົ່ງຮອດບ່ອນຫັ້ນນະ. ເຈົ້າຂອງດິນບ່ອນເຮົາຊື້ຫັ້ນບໍ່? ຄົນອື່ນລາວກໍບໍ່ມີຄືກັນລາວວ່າ ລາວກໍໂທຫາແບບກຸ່ມພວກຂອງລາວ. ໂອ້ ແບບຕໍ່ໆກັນ. ແມ່ນໆ ລາວໂທຫຼາຍບ່ອນເຕີບໄດ໋. ເຂົາກະວ່າຊິໄດ້ຢູ່ບໍ່? ລາວກະ ໂຕນີ້ກະຍັງບໍ່ແນ່ໃຈ ແຕ່ວ່າລາວຖາມລາຄາ ເພິ່ນກະເວົ້າໄວ້ຄ່າວໆວ່າ 300,000. ຖ້າມັນບໍ່ມີກະຈັ່ງຄ່ອຍວ່າກັນອີກເທື່ອໜຶ່ງເນາະ. ລາວກະຊິໂທມາບອກອີກເທື່ອໜຶ່ງ. ໄມ້ຫຍັງກະເອົາບໍ່ ວ່າໄດ້ເນາະ. ແມ່ນໆ ຖ້າມັນບໍ່ມີອີ່ຫຼີກະຈຳເປັນຫັ້ນແຫຼະ. ໄມ້ຈິກໄມ້ຮັງກະໄດ້ ຖ້າມັນບໍ່ມີ. ແມ່ນໆ ແຕ່ມັນກາບມັນໜານະ ບ່າວແອນຄິດວ່າກາບມັນໜາ ມັນບໍ່ຢາກຄັກ ກະເລີຍວ່າຫາໄມ້ແດງ. ລຳມັນຂາວໆເນາະ ໄມ້ແດງ ເລີຍນະ. ຄັນວ່າມັນບໍ່ມີໄມ້ຈິກກະຄັກຢູ່. ໂດຍ ມັນປວກບໍ່ກິນໄມ້ຈິກນະ. ຖ້າບໍ່ມີອີ່ຫຼີກໍຈຳເປັນນັ້ນແຫຼະ ເຮັດແນວໃດ ກໍຈຳເປັນເນາະ ໃຄກວ່າບໍ່ມີ. ໃຄກວ່າບໍ່ມີ. ກໍເລີຍທາງແມ່ເພິ່ນໃຫ້ຊອກຫາ. ເພິ່ນໃຫ້ຊອກຫາ ຊອກຫາໄວ້ກ່ອນ. ເອົາ ດີແລ້ວເນາະ ລາວຊິໄດ້ມີເຮືອນມີຫຍັງຢູ່. ໂດຍ ໂດຍ. ຈັກມື້ໃດແລ້ວລາວຊິໄດ້ໄປ ຖ້າໄດ້ເຮືອນບໍ່ຈັ່ງຊິໄປແຕ່ນີ້ ຫຼືວ່າແນວໃດບໍ່? ອັນນີ້ຫາບໍ່ ວາງແຜນກັນໄວ້ວ່າຊິໄປປຸກກະຕ໊ອບໃຫ້ເພິ່ນຢູ່ພຸ້ນ. ຊິໄປປຸກກະຕ໊ອບນ້ອຍກ່ອນເນາະ. ແມ່ນ ຊິຂົນເຄື່ອງຂົນຂອງໄປ. ມັນເປັນດິນຂອງເຮົາເອງເນາະ. ແມ່ນ ມັນສະບາຍ. ຄືມື້ນ່ະ ຫຼັງຈາກທີ່ຊຸມເຮົາມາເບິ່ງດິນກະ ລາວວ່າ ມາມື້ອື່ນລາວບອກປາກະປ໋ອງເສຍລາວວ່າ. ຫັ້ນ ລາວໄປໃສຊະຕອນນີ້? ແຕ່ບໍ່ຮູ້ວ່າລາວໄປໃສຕອນນີ້ນະ ໄປອາບນ້ຳ. ປາກະປ໋ອງກໍເສຍອີກ. ປາກະປ໋ອງເສຍຫ້າປ໋ອງລາວວ່າ ມີແຕ່ປາກະປ໋ອງເສຍ. ເພາະວ່າເຮົາເຂົ້າໄປມື້ນັ້ນແຕ່ 12 ໂມງເນາະ ອອກມາກໍຈົນ 4 ໂມງ. ມື້ທີ່ເຮົາໄປເບິ່ງດິນຫັ້ນລະ. ແມ່ນ ມື້ທີ່ເຮົາໄປເບິ່ງດິນຫັ້ນແຫຼະ. ໂອ້ ເພາະວ່າພາກັນໄປຢູ່ພຸ້ນເບິດທຸກຄົນເດ້ມື້ນັ້ນ. ປາກະປ໋ອງເສຍລາວວ່າ. ລາວຫາກໍກິນຫ້າປ໋ອງ. ເພິ່ນເອົາໄປຊ້ຳຕົວນັ້ນ. ຍັງເຫຼືອຫ້າປ໋ອງລາວວ່າ. ເພິ່ນກໍເອົາໄປ ແລະໝີ່ເດ້ລະ ຖາມລາວວ່າຍັງຢູ່ ລາວວ່າໝີ່ຍັງຢູ່ ມີແຕ່ປາກະປ໋ອງ. ກໍຄົນທີ່ເຂົາບໍ່ມີຫັ້ນລະເນາະ ຄັນຄືຄົນນັ້ນທີ່ເຂົາມີເຂົາກໍບໍ່ເອົາດອກ. ກໍຄົນທີ່ຂາດແຄນແດ່ນັ້ນແຫຼະ. ແຕ່ຫາກຄັນວ່າເພິ່ນກໍໜ້າຊິຂໍເອົາເນາະ. ຖ້າຂໍເພິ່ນໃຫ້ເນາະ. ແມ່ນ ນີ້ມາລັກເອົາແລ້ວມັນກໍບໍ່ຄັກ. ກໍໄດ້ກິນຍາວຫັ້ນແຫຼະ ຖ້າວ່າຂໍ. ໂດຍ ຈັກວ່າຜູ້ອັນມາເອົາດອກໄຟລາວຫັ້ນບໍ່ຈັກ. ຢ້ານຢູ່. ມື້ນັ້ນກະເວລາພໍ່ນຳເບິ່ງລາວວ່າ ດອກໄຟເສຍນະ ໄຫ້ໄດ໋ແມ່ນະ ສອນສູ່ຟັງລາວວ່າ. ວ່າສິ່ງນີ້ບໍ່ໄຫ້? ແມ່ນ ໄຫ້ເປັນຕາສົງສານລາວວ່າ. ໂອ້ ຫຼືວ່າອີກຢ່າງໜຶ່ງກະລາວກະອາດຈະຄິດວ່າ ຢ້ານຜູ້ໃຫຍ່ໃຈດີ ຫຼືວ່າທາງທີມງານເຮົາ ຢ້ານວ່າຄິດວ່າລາວເອົາໄປຂາຍຫັ້ນແຫຼະ. ຢ້ານວ່າຮັກສາບໍ່ກຸ້ມ. ແມ່ນ ຢ້ານວ່າເອົາໄປຂາຍແລ້ວມາຕົວະວ່າມັນເຫ່ຍບໍ່ເນາະ. ແມ່ນ ຕົວະວ່າສ້າງຈັ່ງຊັ້ນຈັ່ງຊີ້. ບໍ່ ຖ້າວ່າລາວຂາຍລາວກະຕ້ອງເອົາໄປເບິດເນາະ. ແມ່ນ. ມັນກໍບໍ່ມີປະໂຫຍດຫຍັງດອກ. ລາວບໍ່ຂາຍດອກ ລາວກໍໄດ້ເຫັນຮຸ່ງຢູ່. ແມ່ນ ລາວຊິຂາຍ ລາວກໍຊ່ວງນີ້ລາວກໍພໍໄດ້ກິນ ລາວກໍບໍ່ໄດ້ອົດບໍ່ໄດ້ຫິວປານໃດເນາະ. ແມ່ນ ລາວບໍ່ຂາຍດອກ. ຖ້າຄົນທີ່ຂາຍນີ້ຂາຍເບິດແລ້ວ ກໍຄືຂອງຢູ່ຂອງກິນນີ້ຊື້ມາໃຫ້ກໍ ຍັງຄືເກົ່າ ຍັງຄືເກົ່າໄດ໋. ບໍ່ແມ່ນເປັນຄົນທີ່ແບບວ່າມັກໂລບຂອງກິນໄດ໋. ແຕ່ມື້ນີ້ບໍ່ຢູ່ແລ້ວ. ແຕ່ມື້ນີ້ຫາຈັກໄປ ຈັກອອກໄປຊອກເບິ່ງດູ ຈັກວ່າຫ່ຽວອີກແລ້ວບໍ່ຈັກ ວ່າແອນໄປເບິ່ງດູ. ບໍ່ແມ່ນມາແລ້ວບໍ່ຈັກເນາະ. ເຮົາໄປເບິ່ງດູຫາ. ຈັກວ່າລາວມາແລ້ວບໍ່ຈັກ. ລາວຕັດຜົມໃໝ່ ລາວກ້າໄປໄກບໍ່ບັດນີ້? ບໍ່ແມ່ນແຕ່ງໂຕໄປຫາຜູ້ສາວບໍ່ຈັກ. ເບິ່ງດູ ນອນຢູ່ບໍ່ຈັກ. ບໍ່ມີ ບໍ່ມີບໍ່? ໄປອີກບໍ່ດົນດອກ ເພາະວ່ານີ້ລາວຍັງດັງ. ຂ້ອຍມາກໍບໍ່ເຫັນໄດ໋ ຂ້ອຍມາຮອດ ຂ້ອຍວ່າຂ້ອຍບໍ່ເຫັນຄົນ ຂ້ອຍກໍເລີຍບໍ່ເຂົ້າ. ຕົ້ມໝີ່ກິນອັນນີ້ນະ. ໂອ້ໂຫ ນີ້ເດ້ລາວຕົ້ມໝີ່. ນີ້ລາວຕົ້ມໝີ່. ແຕ່ວ່າບໍ່ເຫັນລາວ. ລັກເອົາຂອງລາວໄປເນາະ ບໍ່ປົກໄວ້ກໍຄືເກົ່າ ແນວບໍ່ມີກຸນແຈເນາະ ວ່າແອນ. ແມ່ນແຫຼະ ປົກໄວ້ກໍນີ້ແຫຼະນີ້ ປົກໄວ້ ປົກໝີ່ລາວໄວ້ແຫຼະ. ປົກໄວ້ເຂົາກໍຮື້ເອົາ. ຄັນເຮົາໄປຢູ່ພຸ້ນນີ້ ມີເຈົ້າຂອງດິນ ເຄື່ອງຂອງກໍຊິບໍ່ເສຍ. ແມ່ນ ມີເຈົ້າຂອງດິນແດ່ ເນາະ. ເວລາຄົນເຂົ້າມາລາວກໍຊິເຫົ່າງຸ້ງເງງ. ໂອ້ ເຂົາກໍເກງໃຈ ໝາລາວກໍຫຼາຍບັດນີ້. ເຂົາວ່າຊັ້ນຊະ. ໂອ້ ອັນນີ້ຈັກໄປແລ້ວເນາະ ແລ່ນລົດບຸນວັນບຸນວັນ. ແມ່ນໆ ກະວ່າຊິໄປມື້ໃດເດ້ ລໍບ່າວແສນມາກ່ອນບໍ່? ໂຕນີ້ຫາທາງແມ່ເພິ່ນໃຫ້ເຄຍພື້ນທີ່ຖ້າ ທາງແມ່ເພິ່ນວ່າ. ທາງແຫຼະ. ຍັງບໍ່ໄດ້ທາງນະ ເພາະວ່າຊິມາ. ລະວັງເດ້ນີ້ ບ່າວແອນເດ້ນີ້. ຕາແທ້ໆເດ້ນີ້ເນາະ. ໂອ້ຍ ເອົາແມ່ ເອົາແມ່. ໂອ້ ເຄຍພື້ນທີ່ ເພາະວ່າທາງແມ່ເພິ່ນເຄຍພື້ນທີ່ຖ້າ ເພິ່ນວ່າຖ້າເປັນໄປໄດ້ກໍຢາກໃຫ້ພາລາວໄປໃຫ້ໄວໆຫັ້ນແຫຼະລາວວ່າ. ແມ່ນ ແມ່ນ ເຄື່ອງຂອງເສຍແບບຊີ້ເນາະ. ແມ່ນ ເຄື່ອງຂອງເສຍອີ່ຫຼີນີ້ນະ. ອ້າຍ ເສຍດາຍເດ້. ເພາະວ່າປາໂຕປາກະປ໋ອງລາວກໍ ທັງສົມມຸດວ່າຊື້ແນວໃຫຍ່ມາໃຫ້ອີກນີ້ ຈັກໜ້ອຍມັນເປັນກະຕຸກນ້ຳກະຕຸກໃນ ເຂົາກໍເອົາໄປຂາຍໄດ້ໄດ໋ ບ່າວແອນເດ້. ແມ່ນແຫຼະ. ເຮົາຊື້ນີ້ຍັງແພງໄດ໋ ເຮົາຊື້ນີ້ມັນກໍແພງ. ຢາກໄດ້ໄດ໋ ຈັກໜ້ອຍກໍສຽບໜ້າຜາກເຈົ້າຂອງແຫຼະ ມາດຸ. ມາກໍບໍ່ເຫັນເພິ່ນຊ້ຳ. ບໍ່ເຫັນລາວ ຈັກລາວໄປໃສ ລາວໄປຫາເຫັດບໍ່? ໜ້າຈະໄປອາບນ້ຳ ຖ້າຄິດວ່າເດ້. ກະຕ່າອາບນ້ຳລາວຍັງໃດ໋. ແມ່ນແລ້ວ ກະຕ່າອາບນ້ຳຍັງເນາະ. ລາວຕັດຜົມຊົງໃໝ່. ໄປຫາຫຼໍ່ເທົ່າໃດເດ້ເນາະພີ່ນ້ອງ. ຈັກໄປໃສເດີນີ້. ໂດຍ ໄປຕັດຜົມຫຼໍ່ມາແລ້ວເນາະ. ຂໍອະນຸຍາດຮັບໂທລະສັບກ່ອນເດີ. ໂດຍ ເອົາຕາມສະບາຍ ບ່າວແອນເດ້. ໂດຍ ອ້າຍ ເອີ້ນຫາທາງໃດກໍມິດເຊີຍມ້ອຍແລ້ວບັດນີ້ ບ່າວສິນ ບ່າວສິງເອີຍ ໄຟຄວັນກຸ້ມໆຢູ່. ເຮັດແນວໃດບ່າວແອນບັດນີ້ ຫາບໍ່ພໍ້ລະ? ເຮັດຈັ່ງໃດແຫຼະ ບ່າວແອນກໍໄດ້. ໄປຫາເຫັດບໍ່? ໄປທາງໃດເນາະ? ສົງໄສໄດ້ຜົມຊົງໃໝ່ ເຂົາຫາ ເຂົ້າໄປຫາຮ້ານຄ້າພຸ້ນບໍ່? ໄປຍ່າງເລາະທາງບໍ່ ໃຫ້ຜູ້ສາວເບິ່ງພຸ້ນເນາະ. ແຕ່ເກົ່າລາວບໍ່ເຄີຍໄປເດ້ ລາວອາຍຄົນເນາະ. ແມ່ນ ແຕ່ກ່ອນລາວບໍ່ໄປເດ້. ບັດນີ້ລາວຕັດຜົມແລ້ວ ລາວກະແບບ ມັນກະໜ້າຕາລາວກະດີຂຶ້ນເນາະ. ແມ່ນ ໆ ແຕ່ກ່ອນ ບໍ່ ຄອມເມັນຍ້ອງວ່າ ປ້າ ທຸກຄອມເມັນເລີຍ. ແມ່ນ ໂອ້ຍ ຫຼໍ່ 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 ຜູ້ໃດກໍໄດ້. ບ່າວແອນກໍຍັງບໍ່ທັນຕອບ ຍັງບໍ່ມີເວລາຕອບເພິ່ນ. ໂອ້ ຂ້ອຍຄືກັນເນາະ ເວົ້າເລື່ອງຕອບຄອມເມັນກໍຂໍໂທດຂໍອະໄພຫຼາຍ ພີ່ນ້ອງເອີຍ ມັນ ຫຼາຍເປັນຮ້ອຍກວ່າຄອມເມັນເນາະ. ວ່າຊິໄປຕອບກາງຄືນ ເຂົ້າໄປບ່ອນນະຫຼັບ ບໍ່ໄດ້ຕອບຊ້ຳ ຕື່ນມາກໍຫັ້ນໄດ໋ນີ້. ພຸ້ນແຫຼະ ມີເວລາກໍຕອບ ຍົກກົດຫົວໃຈໃຫ້ເພິ່ນ ເພາະວ່າເຮົາໄດ້ເຂົ້າໄປອ່ານໄປຫຍັງເພິ່ນ. ບາງທີກໍມື້ໜຶ່ງຈັ່ງໄດ້ຕອບເພິ່ນ ຊ່ວງຫຼາຍມັນມີເວລາວ່າງໆ ກໍຍາມແລງໆຫັ້ນແຫຼະ ອອກມາຊິບໍ່ຄ່ອຍມີເວລາ. ຟັງເບິ່ງເພິ່ນອີກເລັກໆນ້ອຍໆ ກະ ແມ່ນແລ້ວ ຂ້ອຍກໍໄດ້ ເພິ່ນບໍ່ມາກໍອາດຈະເມືອຄືກັນແຫຼະ ທາງຂ້ອຍກໍໄດ້ ວ່າຊິເບິ່ງວ່າເພິ່ນໄປອັນຢູ່ທີ່ໃໝ່ແລ້ວບໍ່ຊັ້ນດອກ ກໍເລີຍເຂົ້າມາເບິ່ງ. ແຕ່ທາງແມ່ເພິ່ນກໍແນະນຳຢາກໃຫ້ໄປທາງທີ່ຫັ້ນແຫຼະ ມື້ນີ້ກໍໄດ້ ຂ້ອຍຊິມາແນະນຳເພິ່ນໄປທາງທີ່. ແລ້ວກໍ ເພາະວ່າ ຊິໄປເຮັດບ່ອນມຸງອັນໄວ້ພໍຢູ່ ແມ່ເພິ່ນວ່າ. ອໍ ເອົາຕົວນີ້ໄປຖິ້ມໄວ້ນັ້ນແຫຼະ ເອົາຕຽງໄປໃຫ້ລາວນອນໃນ ຊື້ ເອົາຕຽງໄປເນາະ. ແມ່ນ ແຕ່ວ່າມາພັດບໍ່ເຫັນເພິ່ນຊ້ຳ ມາແຕ່ໄປຄຸຍເລື່ອງໄມ້. ບໍ່ໄດ້ນັດລາວບໍ່ວານນີ້ ວ່າຈະໄປໃສເດີ? ບໍ່ໄດ້ນັດ ມີແຕ່ນັດວ່າຕອນແລງຊິກັບເຂົ້າມາ ພັດມັນກໍຄາວຽກແດ່ ກໍເລີຍ ອໍ ນັດລາວມ້ຽນວ່າບໍ່ໃຫ້ໄປໃສ ຢ້ານມີຄົນ ມີທີມງານມາ ຜູ້ໜຶ່ງບໍ່ມາກໍຜູ້ໜຶ່ງ ວ່າຊີ້ນະ ເຮົາບອກເພິ່ນ ຄັນໄປແລ້ວກໍໃຫ້ມາ ວ່າຊີ້ນະ. ເພາະວ່າເຈົ້າອອກໄປໜ້ອຍໜຶ່ງ ແມ່ນ ຂ້ອຍກໍນັ່ງຖາມລາວເລັກນ້ອຍ ກໍອອກໄປຄືກັນວ່າ. ໂດຍ ເພາະວ່າລາງເທື່ອເຮົາບໍ່ມາພັດມີໄດ໋ເນາະ ແມ່ນ ເພິ່ນມາຫາພັດຊິແລ້ວບໍ່ເຫັນ. ກໍໄດ້ນັ່ງຖ້າຊິແລ້ວ ຈັກຊິໄປທາງໃດເນາະ. ນັ່ງຖ້າ ຈັກລາວຊິມາຕອນໃດ ແມ່ນ. ບາງຄົນບໍ່ມັກຍ່າງກໍວ່າອີກຢ່າງໜຶ່ງ ອັນນີ້ຄົນມັກຍ່າງມັກໄປ ຍ່າງຢູ່ເບິດມື້ບໍ່? ຍ່າງໄປທາງໃດກໍໄດ້. ລາວເຄີຍແລ້ວເນາະ ຍ່າງຫຼາຍກໍເຈັບເບິດແຂ້ງຂາ. ເມື່ອຍແລ້ວແດດເນາະ. ລາວໄປໄດ້ເບິດນະ ເວົ້າງ່າຍໆກໍໄດ້ ຍ່າງໄປ ພຸ້ນແຫຼະເນາະ. ຄັນຍ້າຍກໍລໍບ່າວແສນມາບໍ່? ແມ່ນ ບ່າວແສນຍັງຂຶ້ນເຊໂປນພຸ້ນນະ. ແມ່ນໆ ແມ່ເພິ່ນກໍເລີຍສັ່ງໃຫ້ບ່າວແອນ ເຮັດຖ້າ ບ່າວແສນ ສະມາຊວນບ່າວແສນມາເນາະ. ບ່າວແສນເພິ່ນຄາວຽກເດ້ ຕິດທຸລະຢູ່. ແມ່ນໆ ບໍ່ເກີນມື້ແລງຫຼືມື້ອື່ນລາວກໍມາແລ້ວ ບ່າວແສນກໍໄດ້. ກໍໜ້າຈະເປັນມື້ແລງບໍ່ຈັກເນາະ. ແມ່ນ ລາງເທື່ອກໍສອງຄືນ ເພິ່ນໄດ້ຂຶ້ນໄປ ເທື່ອກໍມື້ອື່ນເນາະ ເທື່ອກໍມື້ອື່ນ ຈະບໍ່ນັ້ນແຫຼະ. ແມ່ເພິ່ນກໍຢາກໃຫ້ມັນແລ້ວວຽກນະ ເພາະວ່າວຽກເຮົາຢູ່ບ້ານນາຊາຍພ້ອມເດ້. ໂຕຫ້ອງນ້ຳບໍ່? ຫ້ອງນ້ຳກໍຊ່າງຍັງບໍ່ທັນລົງມື. ຄັນລົງມືເພິ່ນກໍຢາກເບິ່ງເງິນກ່ອນ ຊ່າງກໍໄດ້. ເອົ້າເຮີ້ຍ ຢາກເບິ່ງເງິນລ້ານໜຶ່ງວ່າ ຊ່າງວ່າແທ້ ເພື່ອມີແຮງຂຸດເພິ່ນວ່າ. ອັນນີ້ກໍຍັງບໍ່ຮູ້. ໂອ້ ກໍຕ້ອງຖາມມັນ ຕາມທີ່ເຮົາເຄີຍເຮັດມາກໍບໍ່ເຄີຍມີເດ້ເນາະ. ຢ່າງໜ້ອຍກໍໃຫ້ມັນໄດ້ເຄິ່ງໜຶ່ງກ່ອນ ຄັນເອົາ ເສົາເນາະ. ແມ່ນ ຄັນໄປເບີກເງິນກ່ອນນີ້ກໍເຄີຍຖືກຫຼາຍເດ້. ເບີກລ້ານໜຶ່ງວ່າ ກ່ອນຂຸດຂຸມວ່າ ຂຸດຂຸມ. ອໍໆໆ ແຕ່ຂຸດຂຸມເອົາ ເທົ່າໃດ ໄປລ້ານໜຶ່ງ ຄ່າສ້າງເພິ່ນຫາເທົ່າໃດຫະ? 4 ລ້ານ. 4 ລ້ານ 4 ລ້ານ. ກໍຄຸຍກັນເບິ່ງວ່າຈັ່ງໃດ ຄັນເຂົາພັດຢາກໄດ້ເງິນກ່ອນ ຜູ້ເຮົາຈ້າງເຮົາພັດບໍ່ຢາກໃຫ້ກ່ອນ. ບໍ່ຢາກໃຫ້ເນາະ ງານບໍ່ແລ້ວ ໃຜກໍຄືກັນ. ເພາະວ່າມັນເຄີຍພາດມາແລ້ວມັນເອົາຄືນຍາກເດ້. ບໍ່ ອີກຢ່າງກໍຊ່າງເຮົາບໍ່ຮູ້ຈັກເນາະ ຖ້າວ່າເຮົາເຄີຍ ໂດຍ ໃຊ້ງານເພິ່ນກໍອາດຈະໂອເຄຢູ່. ແຕ່ວ່າເຮັດກະຕ໊ອບອັນໄອ້ສິ່ງນີ້ກໍໜ້າຈະເອົາເຈົ້າຂອງທີ່ນີ້ແຫຼະ ແຕ່ວ່າເຈົ້າລາວເປັນຊ່າງຢູ່ລາວວ່າ. ກໍຊິໃຫ້ລາວນີ້ແຫຼະ ເພາະມັນກໍໃກ້ລາວ ກໍໃຫ້ລາວເບິ່ງເຄື່ອງຂອງໃຫ້ແດ່ເນາະ. ໂດຍ ອາດ ຈະ ແມ່ນ ງ່າຍຢູ່ ເບິ່ງລາວກໍເປັນຄົນທີ່ເວົ້າງ່າຍເວົ້າດີນະ. ໂດຍ ລາວກໍເປັນຄົນມີນ້ຳໃຈຢູ່ ລາວກໍຊາເຮົາໄປຢູ່ຫັ້ນ ເອົານັ້ນເອົານີ້ມາໃຫ້ກິນເນາະ ເມຍລາວກໍໄດ້. ແມ່ນໆ ຄືວ່າຊີ້ແຫຼະນີ້ ປູໝາກໂມມາໃຫ້ບ່າວແອນ ບ່າວແອນກໍຍັງມາຕ້ອນຫຼານນັ້ນແຫຼະ ແຕ່ບ່າວແອນເອງກໍບໍ່ມັກດອກ ເດັກນ້ອຍເນາະ ກິນຢູ່ດຳພຽງສອງພຽງນັ້ນແຫຼະ. ຂ້ອຍບໍ່ໄດ້ຊື້ເມືອໄດ້ໝາກໂມ ຊ່ວງມັນແຮງໝາກໂມເນາະ ຢູ່ນ້ຳອ້ອຍຫັ້ນນະ. ໝາກໂມອ້ອຍນີ້ກໍໄດ້ ມັນກໍຫຼີກລ່ຽງບໍ່ໄດ້ ຄັນວ່າງ່າຍກໍໄດ້ ເຮົາປູກເອງເຮົາກໍໃຊ້ຄືກັນ ແຕ່ກໍຈັກເຮັດແນວໃດແຫຼະ. ແຕ່ກໍແຊບຢູ່. ແມ່ນ ໆ ເມື່ອກິນຫຼາຍກໍບໍ່ໄດ້ ເດັກນ້ອຍກໍໄດ້ກິນເລັກໆນ້ອຍໆນີ້ແຫຼະ. ຈັກເຮັດຈັ່ງໃດ ຈັກຊິໄປທາງໃດຕໍ່ບາດນີ້. ຈັກແລ້ວ ຂ້ອຍກໍຊິອວຍເມືອຄືກັນແຫຼະ ຂ້ອຍກໍໄດ້ເນາະ. ດຽວຟັງເບິ່ງຈັກໜ່ອຍກ່ອນຊະເນາະ ບ່າວແອນເນາະ. ໂດຍ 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 ດຽວຂ້ອຍກໍຊິຂໍຈົບຄລິບແລ້ວ ລາວບໍ່ມາເນາະ. ໂດຍ ສະບາຍດີເດີ. ໂດຍ ສະບາຍດີ ຄຸນພໍ່ແອນເນາະ. ພີ່ນ້ອງເອີຍ ທາງບ່າວສິງກໍຍັງບໍ່ທັນມາຢູ່ ພາກັນຖ້າຢູ່ກັບບ່າວແອນກໍໄດ້. ພີ່ນ້ອງເອີຍ ແດດປ່ຽງໆ ຄັກອີ່ຫຼີກະລໍບາດນີ້ເນາະ. ສຳລັບຄລິບນີ້ກໍສະບຸນກໍບໍ່ມີຫຍັງຫຼາຍ ແວະມາຫາທາງບ່າວສິງ ມື້ນີ້ກໍບໍ່ພໍ້ລາວ. ດຽວເຮົາກໍຊິຂໍຈົບຄລິບສາກ່ອນເນາະ. ດີໃຈນຳລາວ ຊິມີເຮືອນມີຊານຢູ່ເປັນຂອງຕົວເອງແລ້ວວ່າຊັ້ນ. ສຳລັບຄລິບນີ້ສະບຸນຂອບຄຸນຂອບຄຸນທຸກໆຄົນທີ່ເຂົ້າມາເບິ່ງມາຊົມ ຄອຍໃຫ້ກຳລັງໃຈໂດຍຕະຫຼອດເນາະ. ຄລິບນີ້ຂໍຕົວລາພາສາໄປກ່ອນພີ່ນ້ອງເອີຍ ພໍ້ກັນໃນຄລິບໜ້າພຸ້ນແຫຼະ. ສຳລັບຄລິບນີ້ໄປແລ້ວ ສຳບາຍດີ.